ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນເສົາ ວັນທີ 4 ກໍລະກົດ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸລິພົງ. ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າ ພັນງາ. ເຈົ້າ. ພົບກັນໃນເຊົ້າຂອງວັນເສົາ ເປັນມື້ພັກຜ່ອນຂອງຫຼາຍໆທ່ານ. ເຈົ້າ. ແຕ່ສຳລັບຂ່າວພວກເຮົາກໍຍັງປະຕິບັດໜ້າທີ່ລາຍງານຂ່າວຢ່າງເປັນປົກກະຕິ. ເຈົ້າ. ເຊິ່ງຂ່າວເຊົ້າໃນມື້ນີ້ກໍເຊັ່ນເຄີຍມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີຕໍ່ທ່ານຜູ້ຊົມ ເປັນຕົ້ນກໍແມ່ນພາລະກິດການເຄື່ອນໄຫວຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຂອງທ່ານປະທານາທິບໍດີແຫ່ງສະຫະພາບມຽນມາ. ນອກຈາກນັ້ນໃນຂ່າວເຊົ້າຂອງມື້ນີ້ເຮົາກໍຍັງມີຂ່າວກ່ຽວກັບສານນະຄອນຫຼວງວຽງຈັນໄດ້ຕັດສິນລົງໂທດຈຳຄຸກຕະຫຼອດຊີວິດສຳລັບອະດີດພະນັກງານລັດ ແລະ ນັກທຸລະກິດຈຳນວນ 10 ກວ່າຄົນໃນສີ່ຂໍ້ຫາສໍ້ລາດບັງຫຼວງໃຫຍ່. ເຊິ່ງເຮົາມີລາຍລະອຽດມານຳສະເໜີໃນຂ່າວເຊົ້າຂອງມື້ນີ້ພ້ອມກັບຂ່າວອື່ນໆ. ເຈົ້າ. ທຳອິດນີ້ເລີ່ມຕົ້ນດ້ວຍຂ່າວກອງປະຊຸມວຽກງານກວດກາທົ່ວປະເທດຄັ້ງທີ 5 ພາຍໃຕ້ຄຳຂວັນເພີ່ມທະວີວຽກງານຕິດຕາມກວດກາໃຫ້ເຂັ້ມງວດຮອບດ້ານ, ຕ້ານ ແລະ ແກ້ໄຂການສໍ້ລາດບັງຫຼວງເດັດຂາດ, ໂປ່ງໃສ ແລະ ທັນສະໄໝ ເພື່ອເປັນການພັດທະນາປະເທດຊາດທີ່ຍືນຍົງ. ໃຫ້ກຽດເຂົ້າຮ່ວມໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ມີບັນດາສະຫາຍກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ບັນດາສະຫາຍກຳມະການສົມບູນ ແລະ ສຳຮອງສູນກາງພັກ, ບັນດາສະຫາຍຮອງປະທານຄະນະກວດກາສູນກາງພັກ, ອົງການກວດກາແຫ່ງລັດ, ຮອງລັດຖະມົນຕີ, ປະທານກຳມະການປົກຄອງນະຄອນຫຼວງ, ແຂວງ ແລະ ພາກສ່ວນທີ່ກ່ຽວຂ້ອງ. ກອງປະຊຸມຄັ້ງນີ້ໄດ້ພ້ອມກັນຄົ້ນຄວ້າປະກອບຄຳເຫັນຕໍ່ເນື້ອໃນຮ່າງບົດສະຫຼຸບຕີລາຄາການເຄື່ອນໄຫວວຽກງານກວດກາໃນໄລຍະ 5 ປີ 2021 ຫາ 2025 ແລະ ທິດທາງແຜນການໃນ 5 ປີຕໍ່ໜ້າ 2026 ຫາ 2030. ຮ່າງບົດສະຫຼຸບແຜນພັດທະນາວຽກງານກວດກາ 2021 ຫາ 2025 ແລະ ວາງທິດທາງແຜນພັດທະນາ 2026 ຫາ 2030 ແລະ ຮ່າງມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການເພີ່ມທະວີການປ້ອງກັນ, ສະກັດກັ້ນ, ຕ້ານ ແລະ ແກ້ໄຂພະຍາດອາດຍາສິດ, ການສໍ້ລາດບັງຫຼວງ, ປາກົດການຫຍໍ້ທໍ້, ການຟຸມເຟືອຍໃນກົງຈັກການຈັດຕັ້ງພາກລັດ ແລະ ສັງຄົມ, ເຊິ່ງເປັນນິຕິກຳທີ່ສຳຄັນຂອງພັກ. ຈາກນັ້ນ, ຜູ້ແທນກອງປະຊຸມຂອງບັນດາກະຊວງ, ອົງການ, ນະຄອນຫຼວງວຽງຈັນ ແລະ ແຂວງ ຍັງໄດ້ພ້ອມກັນຄົ້ນຄວ້າປະກອບຄຳເຫັນຢ່າງກົງໄປກົງມາ ຕໍ່ກັບໝາກຜົນຂອງການຈັດຕັ້ງປະຕິບັດວຽກງານຕິດຕາມ, ກວດກາພັກ, ກວດກາລັດ ແລະ ວຽກງານສະກັດກັ້ນຕ້ານການສໍ້ລາດບັງຫຼວງໃນໄລຍະຜ່ານມາ, ໄດ້ຍົກໃຫ້ເຫັນຜົນສຳເລັດດ້ານດີທີ່ຕ້ອງສືບຕໍ່ເສີມຂະຫຍາຍ ແລະ ຈຸດອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຈະຕ້ອງໄດ້ເອົາໃຈໃສ່ແກ້ໄຂຢ່າງຈິງຈັງ, ເດັດຂາດໃນຕໍ່ໜ້າ. ກອງປະຊຸມໄດ້ເຫັນດີເປັນເອກະພາບຕໍ່ກັບທິດທາງ, ຄາດໝາຍສູ້ຊົນ ແລະ ມາດຕະການຈັດຕັ້ງປະຕິບັດວຽກງານກວດກາໃນຕໍ່ໜ້າ ເພື່ອສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ, ຮອບດ້ານ ໃນວຽກງານກວດກາໃນຊຸມປີຕໍ່ໜ້າ. ໂອກາດນີ້ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ກໍໄດ້ໃຫ້ກຽດມີຄຳເຫັນໂອ້ລົມ, ເຊິ່ງໃນບາງຕອນສະຫາຍໄດ້ກ່າວວ່າ, ການກວດກາແມ່ນການຊອກໃຫ້ເຫັນຈຸດດີ, ສິ່ງຕັ້ງໜ້າ ເພື່ອສົ່ງເສີມໃຫ້ເປັນການຕໍ່ຍອດຂອງບົດຮຽນທີ່ດີໃຫ້ກວ້າງອອກໃນພາຍພາກໜ້າ ແລະ ໃນເວລາດຽວກັນນັ້ນ, ເປົ້າໝາຍທີ່ສຳຄັນໜຶ່ງອີກ ແມ່ນກວດໃຫ້ເຫັນຈຸດບົກຜ່ອງ, ການລະເມີດລະບຽບກົດໝາຍທີ່ເກີດຂຶ້ນໃນກໍລະນີຕ່າງໆ, ມັນໄດ້ສ້າງຜົນເສຍຫາຍຫຍັງຂຶ້ນຕໍ່ສ່ວນລວມ, ຕໍ່ການຈັດຕັ້ງ, ຕໍ່ບຸກຄົນ, ລະເມີດສິດທິຂອງປະຊາຊົນ, ສ້າງຜົນກະທົບຕໍ່ສິດ ແລະ ຜົນປະໂຫຍດຂອງປະຊາຊົນໜ້ອຍຫຼາຍປານໃດ. ສິ່ງດັ່ງກ່າວ, ພວກເຮົາມີຄວາມຈຳເປັນຕ້ອງຊອກໃຫ້ເຫັນຜູ້ກະທຳຜິດ, ຊອກໃຫ້ເຫັນສາເຫດຂອງການກະທຳຜິດ, ຊອກໃຫ້ເຫັນສິ່ງຈູງໃຈຂອງບຸກຄົນ ແລະ ການຈັດຕັ້ງທີ່ມີການກະທຳຜິດ, ການລະເມີດແນວທາງ, ການລະເມີດກົດໝາຍໃຫ້ໄດ້. ການກວດກາບໍ່ຄວນມີເຂດຫວງຫ້າມ ແລະ ບໍ່ຄວນໃຫ້ມີຂໍ້ຍົກເວັ້ນ. ເພື່ອໃຫ້ການກວດກາມີປະສິດທິພາບ ແລະ ມີຄວາມສັກສິດ, ອົງການທີ່ຮັບຜິດຊອບວຽກງານນີ້ ຕ້ອງປັບປຸງເນື້ອໃນຮູບການ ແລະ ວິທີການກວດກາໃຫ້ມີປະສິດທິຜົນສູງຂຶ້ນກວ່າເກົ່າ, ສືບຕໍ່ກວດກາບັນດາເປົ້າໝາຍທີ່ປະຕິບັດຍັງບໍ່ທັນສຳເລັດໃຫ້ສຳເລັດ, ກວດເຫັນຕ້ອງສະຫຼຸບລາຍງານ ແລະ ສະເໜີທິດທາງແກ້ໄຂໄປພ້ອມ, ກໍລະນີໃດຕ້ອງລົງວິໄນ, ກໍລະນີໃດຕ້ອງສະເໜີໃຫ້ໄອຍະການປະຊາຊົນສັ່ງຟ້ອງສານ, ເມື່ອສັ່ງຟ້ອງແລ້ວ ຕ້ອງຕິດຕາມການດຳເນີນຄະດີໃຫ້ເຖິງກົກເຖິງຮາກ, ຄວນແກ້ໄຂບັນຫາທີ່ຄ້າງຄາ ທີ່ເຄີຍປະຕິບັດມາ ເຊັ່ນ ຄະດີທີ່ຍັງຄ້າງຢູ່ໃນໄອຍະການກໍຊ້າແລ້ວ, ແຕ່ເມື່ອຄະດີໄປເຖິງສານ ກໍໄປຄ້າງຢູ່ກັບສານ, ບໍ່ຕັດສິນຈັກເທື່ອ. ໃນກໍລະນີສານຕັດສິນແລ້ວ, ການປະຕິບັດຄຳຕັດສິນຂອງສານກໍບໍ່ໄປບໍ່ມາ, ແກ່ຍືດແກ່ຍາວ. ພວກເຮົາບໍ່ສາມາດປະປ່ອຍໃຫ້ສະພາບແນວນີ້ດຳເນີນຕໍ່ໄປໄດ້ອີກແລ້ວ. ເຖິງເວລາທີ່ບໍ່ສາມາດລັງເລ, ຢຸດໆຢ່ອນໆຕໍ່ໄປອີກແລ້ວ. ໃນຂະນະດຽວກັນ ກໍເອົາໃຈໃສ່ສ້າງ ແລະ ປັບປຸງບັນດານິຕິກຳທີ່ຈຳເປັນກ່ຽວກັບວຽກງານກວດກາ, ຕ້ານການສໍ້ລາດບັງຫຼວງ ແລະ ສິ່ງຫຍໍ້ທໍ້ຕ່າງໆ, ທັງຕ້ອງໂຄສະນາ, ເຜີຍແຜ່ໃຫ້ເລິກເຊິ່ງ ແລະ ທົ່ວເຖິງ, ລວມທັງການເຜີຍແຜ່ຜົນການກວດກາ ແລະ ການແກ້ໄຂຜົນການກວດກາໃຫ້ທົ່ວສັງຄົມໄດ້ຮັບຮູ້ ເຫັນເຖິງຜົນຮ້າຍ ແລະ ໄພອັນຕະລາຍຂອງການສໍ້ລາດບັງຫຼວງ ເພື່ອກ້າວໄປເຖິງເຮັດໃຫ້ຄົນມີຈິດສຳນຶກ ມີຄວາມຊື່ສັດສຸດຈະລິດ ທີ່ບໍ່ກ້າສໍ້ລາດບັງຫຼວງ, ບໍ່ສາມາດສໍ້ລາດບັງຫຼວງ ແລະ ບໍ່ຢາກສໍ້ລາດບັງຫຼວງອີກຕໍ່ໄປ. ແລະ ຂໍສະເໜີວ່າ ອົງການກວດກາ ແຕ່ເທິງລົງລຸ່ມ ກໍບໍ່ເຮັດໃຫ້ເປັນສະໜາມຕໍ່ລອງຈາກອັນຜິດໃຫ້ກາຍເປັນຖືກ. ໃນເວລາດຽວກັນ, ຕ້ອງປັບປຸງອົງການຈັດຕັ້ງໃຫ້ເຂັ້ມແຂງ ໄປຄວບຄູ່ກັບການປັບປຸງບັນດາອົງການທີ່ເຮັດວຽກຍຸຕິທຳຂອງລັດໃຫ້ເຂັ້ມແຂງ, ປັບປຸງສະພາທະນາຍຄວາມໃຫ້ໂປ່ງໃສ, ເຄັ່ງຄັດຕໍ່ຫຼັກການ, ຫັນເປັນທັນສະໄໝ ແລະ ມີຄວາມຍຸຕິທຳຢ່າງແທ້ຈິງ. ຕ້ອງເດັດດ່ຽວແກ້ໄຂພະນັກງານກວດກາທີ່ລະເມີດລະບຽບວິໄນ ແລະ ຕ້ອງກໍ່ສ້າງ ແລະ ໃຫ້ໂອກາດພະນັກງານທີ່ຊື່ສັດບໍລິສຸດ, ປົກປ້ອງພະນັກງານທີ່ເປັນແບບຢ່າງທີ່ດີ, ເສຍສະຫຼະເພື່ອວຽກງານ ແລະ ເພື່ອສ່ວນລວມໃຫ້ໄດ້, ບໍ່ໃຫ້ຖືກປັດເຂ່ຍອອກ, ຕ້ອງປ້ອງກັນ ແລະ ສົ່ງເສີມ. ພະນະທ່ານ ມິງ ອອງ ລາຍ ປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງ ເດີນທາງເຖິງນະຄອນຫຼວງວຽງຈັນ. ໃນຕອນເຊົ້າຂອງວັນທີ 3 ກໍລະກົດ 2026 ພະນະທ່ານ ມິນ ອອງ ລາຍ ປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງ ໄດ້ເດີນທາງມາເຖິງສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ເພື່ອດຳເນີນການຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແຕ່ວັນທີ 3 ຫາທີ 5 ກໍລະກົດ 2026. ການຕ້ອນຮັບຢູ່ສະໜາມບິນສາກົນວັດໄຕຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດ ໂດຍມີທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ, ທັງເປັນລັດຖະມົນຕີກຽດຕິຍົດ ພ້ອມດ້ວຍພັນລະຍາ ທ່ານນາງ ຟອງສະໝຸດ ອັນລາວັນ ຫົວໜ້າຫ້ອງວ່າການສຳນັກງານປະທານປະເທດ, ທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ເອກອັກຄະລັດຖະທູດຂອງທັງສອງປະເທດ, ພ້ອມດ້ວຍພະນັກງານຂອງຝ່າຍລາວ ແລະ ຝ່າຍມຽນມາ ໃຫ້ການຕ້ອນຮັບ. ການຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້ ແມ່ນຕອບສະໜອງຕາມຄຳເຊື້ອເຊີນຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເປັນການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດຄົບຮອບ 70 ປີ, ກໍຄືເພື່ອເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອທີ່ດີງາມ ແລະ ການຮ່ວມມືອັນໃກ້ຊິດຖານປະເທດໃກ້ຄຽງລະຫວ່າງສອງປະເທດ ລາວ-ມຽນມາ ໃຫ້ແໜ້ນແຟ້ນ ແລະ ແຕກດອກອອກຜົນຍິ່ງໆຂຶ້ນ. ໃນມື້ວັນທີ 3 ກໍລະກົດ 2026 ນີ້, ທ່ານ ມິນ ອອງ ລາຍ ປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເຂົ້າວາງພວງມາລາຢູ່ທີ່ອະນຸສາວະລີນັກຮົບນິລະນາມດາວແດງ ນະຄອນຫຼວງວຽງຈັນ ເນື່ອງໃນໂອກາດທີ່ເດີນທາງມາຢ້ຽມຢາມທາງລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ການວາງພວງມາລາຄັ້ງນີ້ເປັນການສະແດງໃຫ້ເຫັນເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ ແລະ ຄຸນງາມຄວາມດີ, ນ້ຳໃຈຕໍ່ສູ້ຢ່າງພິລະອາດຫານ ແລະ ບໍ່ຍອມຈຳນົນຂອງບັນພະບຸລຸດລາວ, ກໍຄືບັນດານັກຮົບປະຕິວັດຂອງລາວ ທີ່ເສຍສະຫຼະຊີວິດເລືອດເນື້ອເພື່ອພາລະກິດປະຕິວັດຢ່າງອົງອາດກ້າຫານ ພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ຈົນສາມາດຍາດໄດ້ໄຊຊະນະ ແລະ ປະກາດເອກະລາດສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ ປີ 1975. ໄດ້ມີພິທີຕ້ອນຮັບພະນະທ່ານ ມິນ ອອງ ລາຍ ປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ ພ້ອມດ້ວຍພັນລະຍາ ແລະ ຄະນະ, ເຊິ່ງໄດ້ຈັດຂຶ້ນຢ່າງເປັນທາງການ ແລະ ສົມກຽດທີ່ທຳນຽບປະທານປະເທດ ໃນໂອກາດເດີນທາງຢ້ຽມຢາມທາງລັດຖະກິດສາທາລະນະລັດປະຊາທິປະໄຕປະຊາຊົນລາວ ແຕ່ວັນທີ 3 ຫາທີ 5 ກໍລະກົດ 2026. ພິທີຕ້ອນຮັບຢ່າງເປັນທາງການໄດ້ຈັດຂຶ້ນໃນຕອນບ່າຍວັນທີ 3 ກໍລະກົດ 2026 ທີ່ທຳນຽບປະທານປະເທດ, ໂດຍມີພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມພັນລະຍາ ແລະ ຄະນະທາງການ ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ສົມກຽດ. ຈາກນັ້ນ, ພະນະທ່ານ ທອງລຸນ ສີສຸລິດ ໄດ້ນຳພາພະນະທ່ານ ມິນ ອອງລາຍ ໄປຍັງແທ່ນກຽດຕິຍົດ ເພື່ອເຄົາລົບທຸງຊາດມຽນມາ ແລະ ລາວຕາມລຳດັບ. ຫຼັງຈາກນັ້ນ, ຜູ້ບັນຊາການທະຫານກອງກຽດຕິຍົດກອງທັບປະຊາຊົນລາວ ກໍໄດ້ເຂົ້າລາຍງານ ແລະ ຮຽນເຊີນພະນະທ່ານ ມິນ ອອງລາຍ ກວດແຖວກອງກຽດຕິຍົດ ແລະ ສຳຜັດມືກັບຄະນະທາງການລາວ ແລະ ມຽນມາຕາມລຳດັບ. ພາຍຫຼັງສຳເລັດພິທີຕ້ອນຮັບ, ໄດ້ມີການພົບປະສອງຝ່າຍຢ່າງເປັນທາງການ ລະຫວ່າງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພະນະທ່ານ ມິນ ອອງລາຍ ປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ ພ້ອມດ້ວຍຄະນະຜູ້ແທນຂອງທັງສອງຝ່າຍ ເພື່ອຕີລາຄາຄືນສະພາບການພົວພັນຮ່ວມມືສອງຝ່າຍໃນໄລຍະຜ່ານມາ, ແລກປ່ຽນທັດສະນະ, ປຶກສາຫາລື ແລະ ກຳນົດທິດທາງການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສະຫະພາບມຽນມາໃນຕໍ່ໜ້າ. ໃນໂອກາດດັ່ງກ່າວ, ພະນະທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງ ຕໍ່ການເດີນທາງມາຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຂອງພະນະທ່ານ ມິນ ອອງລາຍ ພ້ອມດ້ວຍພັນລະຍາ ແລະ ຄະນະໃນຄັ້ງນີ້, ເຊິ່ງເປັນເຫດການການເມືອງທີ່ມີຄວາມໝາຍສຳຄັນຍິ່ງ ແລະ ເປັນຂີດໝາຍປະຫວັດສາດໃໝ່ໃນການຮັດແໜ້ນ, ເສີມຂະຫຍາຍ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນເປັນມູນເຊື້ອ ຄວາມສາມັກຄີຮັກແພງ ແລະ ການຮ່ວມມືຖານປະເທດໃກ້ຄຽງທີ່ດີລະຫວ່າງລາວ-ມຽນມາ ທີ່ໄດ້ຮັບການທະນຸຖະໜອມ ແລະ ເພີ່ມພູນຄູນສ້າງມາຕະຫຼອດໄລຍະຫຼາຍກວ່າເຈັດທົດສະວັດ ໃຫ້ຂະຫຍາຍຕົວຂຶ້ນສູ່ລະດັບໃໝ່, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດການເລືອກຕັ້ງທົ່ວໄປ ແລະ ການຈັດຕັ້ງຄະນະລັດຖະບານຊຸດໃໝ່ຂອງມຽນມາຢ່າງຈົບງາມໃນຕົ້ນປີນີ້ ແລະ ສະແດງຄວາມຊົມເຊີຍພະນະທ່ານ ມິນ ອອງລາຍ ທີ່ໄດ້ຮັບໄຊຊະນະໃນການເລືອກຕັ້ງ ແລະ ໄດ້ຮັບຄວາມໄວ້ວາງໃຈຈາກປະຊາຊົນມຽນມາ ໃຫ້ດຳລົງຕຳແໜ່ງເປັນປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ. ພ້ອມທັງໄດ້ສະແດງຄວາມເຊື່ອໝັ້ນວ່າ ພາຍໃຕ້ການນຳພາອັນປີຊາສາມາດຂອງພະນະທ່ານ ມິນ ອອງລາຍ, ສາທາລະນະລັດສະຫະພາບມຽນມາ ຈະໄດ້ຮັບການພັດທະນາໄປສູ່ຄວາມຈະເລີນຮຸ່ງເຮືອງຢ່າງບໍ່ຢຸດຢັ້ງ. ໃນໂອກາດດຽວກັນນີ້, ພະນະທ່ານ ມິນ ອອງລາຍ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ຄຳເວົ້າອັນຈົບງາມ ແລະ ການຕ້ອນຮັບອັນອົບອຸ່ນຂອງພະນະທ່ານ ທອງລຸນ ສີສຸລິດ ພ້ອມດ້ວຍການນຳພັກລັດ ແລະ ປະຊາຊົນລາວໃນຄັ້ງນີ້. ໃນການພົບປະຄັ້ງນີ້, ຜູ້ນຳທັງສອງຝ່າຍໄດ້ແຈ້ງສະພາບການພາຍໃນທີ່ພົ້ນເດັ່ນຂອງປະເທດຕົນໃຫ້ກັນຊາບ, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດອັນໃຫຍ່ຫຼວງຂອງການພັດທະນາເສດຖະກິດສັງຄົມ ທີ່ສອງປະເທດຍາດມາໄດ້ໃນໄລຍະຜ່ານມາ. ທັງສອງຝ່າຍໄດ້ສະແດງຄວາມປີຕິຍິນດີທີ່ເຫັນວ່າສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືອັນໃກ້ຊິດລະຫວ່າງລາວ-ມຽນມາ ໄດ້ຮັບການຮັດແໜ້ນ ແລະ ແຕກດອກອອກຜົນຍິ່ງໆຂຶ້ນ, ຊຶ່ງສະແດງອອກໃນການຮ່ວມມືທາງດ້ານການເມືອງທີ່ມີຄວາມໃກ້ຊິດ, ມີຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນໃນລະດັບສູງ, ສະໜັບສະໜູນຊ່ວຍເຫຼືອກັນດ້ວຍດີຕະຫຼອດມາ ແລະ ມີການແລກປ່ຽນການຢ້ຽມຢາມຂອງຄະນະຜູ້ແທນຂັ້ນສູງຢ່າງເປັນປົກກະຕິ. ພ້ອມດຽວກັນນີ້, ສອງຝ່າຍໄດ້ຕີລາຄາສູງຕໍ່ການຮ່ວມມືອັນສຳຄັນໃນດ້ານຕ່າງໆ, ເປັນຕົ້ນແມ່ນ ດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການຕ່າງປະເທດ, ເສດຖະກິດ, ການຄ້າ, ການລົງທຶນ, ການຂົນສົ່ງ, ພະລັງງານ, ແຮງງານ, ການສຶກສາ ແລະ ດ້ານອື່ນໆ ທີ່ໄດ້ຮັບການເສີມຂະຫຍາຍເປັນກ້າວໆມາ, ພ້ອມທັງໄດ້ເຫັນດີເປັນເອກະພາບໃນການຊຸກຍູ້ສົ່ງເສີມບັນດາຂະແໜງການທີ່ກ່ຽວຂ້ອງຂອງສອງຝ່າຍ ໃຫ້ສືບຕໍ່ປຶກສາຫາລື ແລະ ເຮັດວຽກຮ່ວມກັນຢ່າງໃກ້ຊິດ ເພື່ອນຳເອົາໝາກຜົນຕົວຈິງມາສູ່ສອງປະເທດ ແລະ ປະຊາຊົນສອງຊາດ. ຜູ້ນຳທັງສອງຝ່າຍຕ່າງກໍໄດ້ສະແດງຄວາມຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນຂອງກັນແລະກັນ ທີ່ໄດ້ໃຫ້ການຮ່ວມມື, ສະໜັບສະໜູນ ແລະ ຊ່ວຍເຫຼືອເຊິ່ງກັນແລະກັນຕະຫຼອດມາ, ໂດຍສະເພາະແມ່ນການແລກປ່ຽນຂໍ້ມູນຂ່າວສານ, ການຮ່ວມມືດ້ານຄວາມໝັ້ນຄົງຕາມບໍລິເວນຊາຍແດນ ແລະ ການສະໜັບສະໜູນກັນໃນເວທີພາກພື້ນ ແລະ ສາກົນ. ນອກຈາກນັ້ນ, ສອງຝ່າຍຍັງໄດ້ປຶກສາຫາລືກ່ຽວກັບການພົວພັນຮ່ວມມື ແລະ ການສະໜັບສະໜູນເຊິ່ງກັນແລະກັນໃນຂອບການຮ່ວມມືທີ່ສຳຄັນຕ່າງໆ ໃນລະດັບພາກພື້ນ ແລະ ສາກົນ, ໂດຍສະເພາະໃນຂອບອາຊຽນ, ອົງການສະຫະປະຊາຊາດ, ຂອບການຮ່ວມມືແມ່ນ້ຳຂອງແມ່ນ້ຳລ້ານຊ້າງ ແລະ ເວທີສາກົນອື່ນໆ, ພ້ອມທັງໄດ້ແລກປ່ຽນທັດສະນະຕໍ່ສະພາບການພົ້ນເດັ່ນຂອງພາກພື້ນ ແລະ ສາກົນ ທີ່ທັງສອງຝ່າຍມີຄວາມສົນໃຈຮ່ວມກັນ. ໃນຕອນທ້າຍຂອງການພົບປະ, ພະນະທ່ານ ມິນ ອອງລາຍ ໄດ້ເຊື້ອເຊີນພະນະທ່ານ ທອງລຸນ ສີສຸລິດ ຢ້ຽມຢາມລັດຖະກິດຢູ່ສາທາລະນະລັດສະຫະພາບມຽນມາ ໃນເວລາອັນເໝາະສົມ, ເ ເຊິ່ງພະນະທ່ານ ທອງລຸນ ສີສຸລິດ ກໍໄດ້ສະແດງຄວາມຍິນດີຕ້ອນຮັບຄຳເຊື້ອເຊີນດັ່ງກ່າວດ້ວຍຄວາມເຕັມໃຈ. ພາຍຫຼັງສຳເລັດການພົບປະສອງຝ່າຍ, ພະນະທ່ານ ທອງລຸນ ສີສຸລິດ ແລະ ພະນະທ່ານ ມິນ ອອງລາຍ ພ້ອມດ້ວຍພາກສ່ວນກ່ຽວຂ້ອງ ໄດ້ເຂົ້າຮ່ວມພິທີແລກປ່ຽນເອກະສານຮ່ວມມືຈຳນວນສອງເອກະສານຄື ບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືດ້ານການທ່ອງທ່ຽວ ລະຫວ່າງກະຊວງວັດທະນະທຳ ແລະ ການທ່ອງທ່ຽວແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກະຊວງໂຮງແຮມ, ການທ່ອງທ່ຽວ ແລະ ວັດທະນະທຳແຫ່ງສາທາລະນະລັດສະຫະພາບມຽນມາ ແລະ ບົດບັນທຶກຄວາມເຂົ້າໃຈວ່າດ້ວຍການສ້າງນະຄອນມິດຕະພາບ ລະຫວ່າງນະຄອນຫຼວງວຽງຈັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ນະຄອນຫຼວງເນປິດໍ ສາທາລະນະລັດສະຫະພາບມຽນມາ. ພ້ອມດຽວກັນນີ້ ຍັງໄດ້ເປັນສັກຂີພິຍານໃນພິທີມອບຮັບເຊຣຸມແກ້ພິດງູຈຳນວນໜຶ່ງໃຫ້ແກ່ກະຊວງສາທາລະນະສຸກຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ບັນດາແຂກຜູ້ມີກຽດທັງຫຼາຍ. ຄະນະໂຄສະນາອົບຮົມສູນກາງພັກຈັດກອງປະຊຸມສຳມະນາຮ່ວມກັນສະເຫຼີມສະຫຼອງວັນສ້າງຕັ້ງພັກຄອມມູນິດຈີນຄົບຮອບ 105 ປີ ແລະ ຜົນຂອງການຄົ້ນຄວ້າແນວຄິດສີຈິ້ນຜິງວ່າດ້ວຍສັງຄົມນິຍົມທີ່ມີສີສັນພິເສດຂອງຈີນໃນຍຸກໃໝ່. ກອງປະຊຸມໄດ້ມີຂຶ້ນໃນວັນທີ 3 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງສະຫາຍ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ສະຫາຍ ນາງ ຟາງ ຫົງ ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາຊົນຈີນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພາກສ່ວນກ່ຽວຂ້ອງ. ສະຫາຍ ວິໄລ ຫຼ້າຄຳຟອງ ໄດ້ອ່ານສານອວຍພອນຈາກຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ເຖິງຄະນະກຳມະການສູນກາງພັກຄອມມູນິດຈີນ ໃນໂອກາດວັນສ້າງຕັ້ງພັກຄອມມູນິດຈີນຄົບຮອບ 105 ປີ ໂດຍມີເນື້ອໃນບາງຕອນວ່າ ພັກ, ລັດຖະບານ ແລະ ປະຊາຊົນລາວ ຂໍສະແດງຄວາມຊົມເຊີຍຢ່າງສຸດອົກສຸດໃຈ ຕໍ່ບັນດາຜົນສຳເລັດອັນໃຫຍ່ຫຼວງທີ່ພັກ, ລັດຖະບານ ແລະ ປະຊາຊົນຈີນອ້າຍນ້ອງຍາດມາໄດ້ໃນຕະຫຼອດໄລຍະ 101 ປີທີ່ຜ່ານມາ ແລະ ປະຊາຊົນຈີນອ້າຍນ້ອງຍາດມາໄດ້ໃນຕະຫຼອດໄລຍະ 105 ປີທີ່ຜ່ານມາ. ເຊື່ອໝັ້ນຢ່າງໜັກແໜ້ນວ່າ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກຄອມມູນິດຈີນ, ປະຊາຊົນຈີນອ້າຍນ້ອງຈະສາມາດບັນລຸໝາກຜົນອັນໃຫຍ່ຫຼວງໃນການຟື້ນຟູຄວາມສີວິໄລຂອງຊາດຈີນ, ບັນລຸເປົ້າໝາຍ 100 ປີເຫດການທີສອງ, ນຳເອົາປະເທດຊາດກ້າວຂຶ້ນສັງຄົມນິຍົມຢ່າງໜັກແໜ້ນ ຕາມສີສັນພິເສດຂອງຈີນຢ່າງແນ່ນອນ. ພັກ, ລັດ ແລະ ປະຊາຊົນລາວຢືນຢັນຢ່າງໜັກແໜ້ນວ່າ ຈະເຮັດສຸດຄວາມສາມາດຂອງຕົນຮ່ວມກັບພັກ, ລັດ ແລະ ປະຊາຊົນຈີນອ້າຍນ້ອງ ເພື່ອປົກປັກຮັກສາ ແລະ ເພີ່ມພູນຄູນສ້າງສາຍພົວພັນອັນເປັນມູນເຊື້ອທີ່ດີງາມ ລະຫວ່າງສອງປະເທດລາວ-ຈີນ ໃຫ້ສືບຕໍ່ໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ ເພື່ອປະກອບສ່ວນເຂົ້າໃນການສ້າງປະຊາຄົມຮ່ວມຊະຕາກຳຂອງມວນມະນຸດ ເພື່ອປົກປັກຮັກສາສັນຕິພາບ, ສະຖຽນລະພາບ, ຄວາມຍຸຕິທຳ ແລະ ການຮ່ວມມືເພື່ອການພັດທະນາຢູ່ໃນພາກພື້ນ ແລະ ໃນໂລກ. ສ່ວນສະຫາຍ ນາງ ຟາງ ຫົງ ກໍໄດ້ກ່າວເຖິງຜົນສຳເລັດຂອງພິທີໂຮມຊຸມນຸມສະເຫຼີມສະຫຼອງວັນສ້າງຕັ້ງພັກຄອມມູນິດຈີນຄົບຮອບ 105 ປີ ທີ່ໄດ້ຈັດຂຶ້ນຫວ່າງບໍ່ດົນມານີ້, ໂດຍສະຫາຍເລຂາທິການໃຫຍ່ ສີຈິ້ນຜິງ ໄດ້ກ່າວສຸນທອນພົດອັນສຳຄັນ, ເຊິ່ງໄດ້ທົບທວນຄືນຂະບວນການຕໍ່ສູ້ອັນສະຫງ່າລາສີຕະຫຼອດ 105 ປີຂອງພັກຢ່າງຮອບດ້ານ, ສະຫຼຸບຢ່າງເລິກເຊິ່ງກ່ຽວກັບຄຸນລັກສະນະອັນດີເລີດ ແລະ ລະຫັດລັບແຫ່ງຄວາມສຳເລັດ ທີ່ເຮັດໃຫ້ພັກຄອມມູນິດຈີນສາມາດຂະຫຍາຍຕົວ ແລະ ສ້າງຜົນງານອັນສະຫງ່າງາມຢ່າງບໍ່ຢຸດຢັ້ງ, ພ້ອມທັງໄດ້ວາງທິດທາງແຜນຍຸດທະສາດອັນສຳຄັນໃນການຍຶດໝັ້ນການນຳພາຮອບດ້ານຂອງພັກໃນຍຸກສະໄໝໃໝ່ ແລະ ເສັ້ນທາງກ້າວເດີນໃໝ່, ການຊຸກຍູ້ຄວາມທັນສະໄໝແບບຈີນ ແລະ ການຍຶດໝັ້ນບໍລິຫານພັກຢ່າງເຂັ້ມງວດຮອບດ້ານຢ່າງບໍ່ຫວັ່ນໄຫວ. ສະຫາຍ ຄຳພັນ ເຜີຍຍະວົງ ໄດ້ກ່າວວ່າ, ການຈັດພິທີໃນຄັ້ງນີ້ເປັນການປະກອບສ່ວນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອທີ່ມີມາແຕ່ດົນນານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຈີນ, ກໍຄືການສ້າງຄູ່ຮ່ວມຊະຕາກຳລາວ-ຈີນທີ່ເຂັ້ມແຂງໜຽວແໜ້ນໃນທຸກສະພາບການຂອງຍຸກໃໝ່. ພ້ອມທັງຕີລາຄາສູງຕໍ່ຄຳເຫັນຂອງສະຫາຍທູດ ຟາງຫົງ ທີ່ໄດ້ກ່າວເຖິງຜົນງານ ແລະ ວິລະກຳອັນລ້ຳເລີດຂອງພັກຄອມມູນິດຈີນ ໃນການນຳພາຊີ້ນຳປະຊາຊົນຈີນອ້າຍນ້ອງ ເຮັດສຳເລັດພາລະກິດຂອງພັກ ຂອງຊາດ ກໍຄືການເຮັດສຳເລັດເປົ້າໝາຍສູ້ຊົນ 100 ປີ ເຫດການທຳອິດ ແລະ ເປັນພື້ນຖານອັນໜັກແໜ້ນໃຫ້ແກ່ການຫັນເປັນທັນສະໄໝ ຕາມແນວຄິດສີຈິ້ນຜິງ ວ່າດ້ວຍການສ້າງສັງຄົມນິຍົມທີ່ມີສີສັນພິເສດຂອງຈີນໃນຍຸກໃໝ່ ກໍຄືການຕໍ່ສູ້ເພື່ອບັນລຸເປົ້າໝາຍ 100 ປີ ເຫດການທີສອງ ແລະ ຄວາມມຸ່ງໝັ້ນໃນການຟື້ນຟູຄວາມຈະເລີນຮຸ່ງເຮືອງຂອງຊົນຊາດຈີນ. ກອງປະຊຸມສະໄໝວິສາມັນເທື່ອທີ 1 ສະພາແຫ່ງຊາດຊຸດທີ 10 ຈະໄດ້ຈັດຂຶ້ນໃນລະຫວ່າງວັນທີ 6 ຫາທີ 10 ກໍລະກົດ 2026 ເຊິ່ງກອງປະຊຸມຈະໄດ້ພິຈາລະນາຕົກລົງບັນຫາສຳຄັນ ແລະ ຮີບດ່ວນ ເປັນຕົ້ນ ຈະຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026 ແລະ ອື່ນໆທີ່ສຳຄັນ. ທ່ານ ບຸນຈັນ ສີວົງພັນ ຄະນະປະຈຳສະພາແຫ່ງຊາດ, ຫົວໜ້າຫ້ອງວ່າການສະພາແຫ່ງຊາດ ໄດ້ກ່າວວ່າ ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ຕາງໜ້າຄະນະປະຈຳສະພາແຫ່ງຊາດ ແຈ້ງມາຍັງບັນດາທ່ານພະນັກງານ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ປັນຍາຊົນ, ກຳມະກອນ, ຊາວຜູ້ແຮງງານ, ພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າໃນທົ່ວປະເທດ ແລະ ພີ່ນ້ອງຊາວລາວທີ່ອາໄສຢູ່ຕ່າງປະເທດ ຮັບຊາບວ່າ ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ຈະໄດ້ຈັດຂຶ້ນໃນລະຫວ່າງວັນທີ 6 ເຖິງວັນທີ 10 ກໍລະກົດ 2026 ທີ່ຫ້ອງປະຊຸມໃຫຍ່ສະພາແຫ່ງຊາດ, ເຊິ່ງຈະໃຊ້ເວລາທັງໝົດ 5 ວັນ ເພື່ອພິຈາລະນາ ແລະ ຕົກລົງບັນຫາສຳຄັນ ແລະ ຮີບດ່ວນ ດັ່ງນີ້. ສຳລັບວຽກລັດຖະບານມີຢູ່ສີ່ເນື້ອໃນຕົ້ນຕໍດັ່ງນີ້. ເນື້ອໃນທີໜຶ່ງ ຈະໄດ້ພິຈາລະນາຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນພັດທະນາກິດສັງຄົມແຫ່ງຊາດ, ແຜນງົບປະມານ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026. ເນື້ອໃນທີສອງ ຈະໄດ້ພິຈາລະນາຮັບຮອງເອົາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ເນື້ອໃນທີສາມ ຮ່າງກົດໝາຍວ່າດ້ວຍຄັງເງິນແຫ່ງລັດສະບັບສ້າງຂຶ້ນໃໝ່. ເນື້ອໃນທີສີ່ ເນື້ອໃນສຸດທ້າຍກໍແມ່ນກົດໝາຍວ່າດ້ວຍງົບປະມານແຫ່ງລັດສະບັບປັບປຸງ. ສຳລັບບົດປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດ ຕໍ່ເນື້ອໃນຂອງລັດຖະບານນັ້ນ ໄດ້ຕົກລົງເປັນເອກະພາບກັນມີຢູ່ສອງບົດດັ່ງນີ້. ບົດທີໜຶ່ງ ຕໍ່ບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026. ບົດປະກອບຄຳເຫັນທີສອງ ແມ່ນຕໍ່ວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ສຳລັບກອງປະຊຸມສະພາໃນຊຸດນີ້ ກໍຄືບັນດາທ່ານ ບັນດາສະຫາຍຮູ້ ສະພາແຫ່ງຊາດພວກເຮົາຈະໄດ້ຮັບຮອງເອົາສີ່ມະຕິຕົ້ນຕໍ ຕໍ່ເນື້ອໃນທີ່ໄດ້ກ່າວມາຂ້າງເທິງນັ້ນ ຄືດັ່ງນີ້. ມະຕິທີໜຶ່ງ ແມ່ນຈະໄດ້ຮັບຮອງເອົາບົດລາຍງານເນາະ, ບົດລາຍງານຂອງລັດຖະບານວ່າດ້ວຍການຈັດຕັ້ງປະຕິບັດແຜນພັດທະນາກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026. ມະຕິທີສອງ ແມ່ນມະຕິຮັບຮອງເອົາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ມະຕິທີສາມ ມະຕິຮັບຮອງເອົາກົດໝາຍວ່າດ້ວຍຄັງເງິນແຫ່ງລັດ. ມະຕິທີສີ່ ມະຕິຮັບຮອງເອົາກົດໝາຍວ່າດ້ວຍງົບປະມານແຫ່ງລັດ. ທັງໝົດນັ້ນແມ່ນບັນດາເນື້ອໃນຂອງກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໃນນາມຕາງໜ້າໃຫ້ແກ່ຄະນະປະຈຳສະພາແຫ່ງຊາດ ຂໍເຊີນຊວນບັນດາທ່ານພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ປັນຍາຊົນ, ກຳມະກອນ, ຊາວພວກແຮງງານ, ພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າ ທຸກຊັ້ນຄົນໃນທົ່ວປະເທດ ແລະ ພີ່ນ້ອງຊາວລາວທີ່ອາໄສຢູ່ຕ່າງປະເທດ ຈົ່ງພ້ອມກັນຕິດຕາມການດຳເນີນກອງປະຊຸມດັ່ງກ່າວ ຕາມສິດ ແລະ ໜ້າທີ່ຂອງຕົນ. ຂໍຖືໂອກາດນີ້ແຈ້ງໃຫ້ບັນດາທ່ານຮັບຊາບວ່າ ໄລຍະ ການດຳເນີນກອງປະຊຸມ, ຫ້ອງວ່າການສະພາແຫ່ງຊາດໄດ້ຕັ້ງໜ່ວຍງານຮັບຄຳສະເໜີຂອງປະຊາຊົນຜ່ານໂທລະສັບສາຍດ່ວນ ເພື່ອຮັບເອົາຄຳຄິດຄຳເຫັນ ແລະ ຄຳສະເໜີໂດຍກົງຈາກປະຊາຊົນ ທີ່ຈະສົ່ງໄປຍັງກອງປະຊຸມສະພາແຫ່ງຊາດ, ເຊິ່ງບັນດາທ່ານສາມາດຕິດຕໍ່ ແລະ ສົ່ງໄດ້ສາມວິທີຄືດັ່ງນີ້: ສາຍດ່ວນ 156 ນັບແຕ່ວັນທີ 3 ເຖິງວັນທີ 10 ກໍລະກົດ 2026 ໃນໂມງລັດຖະການ. ອີເມວ nalao.156@gmail.com, ແອັບລາວນາ ຫຼື LAONA. ໃນວັນທີ 3 ກໍລະກົດ 2026 ນີ້, ທາງເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ມີການປະກາດສ້າງຕັ້ງຕາແສງສີວິໄລຢ່າງເປັນທາງການ. ໃຫ້ກຽດເຂົ້າຮ່ວມເປັນປະທານ ໂດຍມີ ພົນຈັດຕະວາ ບົວພັນ ຟອງມະນີ ກຳມະການປະຈຳພັກ ຫົວໜ້າ ປກສ ນະຄອນຫຼວງວຽງຈັນ, ມີທ່ານ ວຽງຄຳ ສີຫາໂຄດ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງໄຊທານີ, ໂດຍມີພະນັກງານຫຼັກແຫຼ່ງຂອງເມືອງໄຊທານີ ພ້ອມດ້ວຍການຈັດຕັ້ງຂັ້ນບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ໃນພິທີ ທ່ານ ເພັດສົມພອນ ແສນສີ ຮອງເລຂາຄະນະປະຈຳພັກເມືອງ, ປະທານຄະນະກຳມະການປົກຄອງເມືອງໄຊທານີ ກໍໄດ້ລາຍງານໃຫ້ຮູ້ວ່າ ຕາແສງສີວິໄລຕັ້ງຢູ່ທິດຕາເວັນອອກສຽງເໜືອຂອງນະຄອນຫຼວງວຽງຈັນ, ຫ່າງຈາກສຳນັກງານປົກຄອງເມືອງໄຊທານີປະມານ 4 ກິໂລແມັດ, ທາງທິດເໜືອແມ່ນຕິດກັບຕາແສງທ່າງ່ອນ, ທິດໃຕ້ຕິດກັບເມືອງຈັນທະບູລີ ແລະ ເມືອງໄຊເສດຖາ, ທິດຕາເວັນອອກຕິດກັບຕາແສງຫົວຊຽງ ແລະ ເມືອງໄຊເສດຖາ, ທິດຕາເວັນຕົກຕິດກັບເມືອງນາຊາຍທອງ ແລະ ເມືອງສີໂຄດຕະບອງ. ຕາແສງສີວິໄລປະກອບມີສາມກຸ່ມບ້ານທີ່ໂຮມເຂົ້າກັນ ກໍຄືກຸ່ມສີວິໄລ, ກຸ່ມດົງໂດກ ແລະ ກຸ່ມບ້ານໄຊ, ເຊິ່ງມີທັງໝົດແມ່ນ 23 ບ້ານ ກໍຄືບ້ານສີວິໄລ, ບ້ານສາຍນ້ຳເງິນ, ບ້ານຄຳຮຸ່ງ, ບ້ານໜອງພະຍາ, ບ້ານຊ້າງຄູ້, ບ້ານຜາຂາວ, ບ້ານຕານມີໄຊ, ບ້ານດົງໂດກ, ບ້ານໜອງວຽງຄຳ, ບ້ານສະພັງເມິກ, ບ້ານນາທົ່ມ, ບ້ານຫ້ວຍເຕີຍ, ບ້ານແດນເມືອງ, ບ້ານໂນນແສງຈັນ, ບ້ານວຽງແກ້ວ, ບ້ານໄຊ, ບ້ານດອນນູນ, ບ້ານນາແຄ, ບ້ານດົງສ້າງຫີນ, ບ້ານໄຊສະຫວ່າງ, ບ້ານດອນຕິ້ວ, ບ້ານດ່ານຊ້າງ ແລະ ບ້ານດົງໝາກຄາຍ. ມີພົນລະເມືອງທັງໝົດແມ່ນ 80,000 ກວ່າຄົນ, ເປັນຍິງ 40,000 ກວ່າຄົນ, ມີ 10,000 ກວ່າຄອບຄົວ ແລະ ມີ 10,000 ກວ່າຫຼັງຄາເຮືອນ, ມີ 1,000 ກວ່າໜ່ວຍ, ເຊິ່ງອັດຕາຄວາມໜາແໜ້ນຂອງພົນລະເມືອງແມ່ນ 103 ຄົນຕໍ່ກິໂລຕາແມັດ. ພໍ່ແມ່ປະຊາຊົນພາຍໃນຕາແສງດັ່ງກ່າວນີ້ປະກອບອາຊີບທີ່ຫຼາກຫຼາຍ ແລະ ທ່ານປະທານຄະນະກຳມະການປົກຄອງເມືອງໄຊທານີກໍຍັງໄດ້ກ່າວຕື່ມອີກວ່າ ພາຍຫຼັງທີ່ມີການປະກາດສ້າງຕັ້ງແລ້ວ ກໍຈະສືບຕໍ່ໃນການພັດທະນາເສດຖະກິດສັງຄົມ, ປະຊາຊົນຈະໄດ້ເຂົ້າເຖິງຂອດຂອງການບໍລິການຂອງລັດດ້ວຍຄວາມສະດວກສະບາຍວ່ອງໄວ, ຊີວິດການເປັນຢູ່ຈະໄດ້ຮັບການປັບປຸງທີ່ດີຂຶ້ນກວ່າເກົ່າ. ການນຳເອົາແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດລົງສູ່ປະຊາຊົນໄດ້ຢ່າງທົ່ວເຖິງ ແລະ ເຮັດໃຫ້ການເກັບລາຍຮັບເຂົ້າງົບປະມານລວມສູນ, ການແກ້ໄຂບັນຫາບັນດາປາກົດການຫຍໍ້ທໍ້ຕ່າງໆ, ໂດຍສະເພາະກໍແມ່ນບັນຫາຢາເສບຕິດ, ການແກ້ໄຂຂໍ້ຂັດແຍ່ງທາງດ້ານທີ່ດິນ, ການບຸກລຸກຈັບຈອງເອົາດິນລັດ ຈະໄດ້ຮັບການແກ້ໄຂຢ່າງວ່ອງໄວຂຶ້ນຕື່ມອີກ, ເຮັດໃຫ້ຂອດດັ່ງກ່າວນີ້ມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍ, ສັງຄົມມີຄວາມສະຫງົບສຸກດີ. ທ່ານຜູ້ຊົມທີ່ເຄົາລົບ, ສານປະຊາຊົນນະຄອນຫຼວງວຽງຈັນໄດ້ມີການຕັດສິນລົງໂທດຈຳຄຸກຕະຫຼອດຊີວິດສຳລັບອະດີດພະນັກງານລັດ ແລະ ນັກທຸລະກິດຈຳນວນ 10 ກວ່າຄົນ ໃນສີ່ຄະດີສໍ້ລາດບັງຫຼວງໃຫຍ່. ການຕັດສິນຂອງສານປະຊາຊົນນະຄອນຫຼວງວຽງຈັນໃນຄັ້ງນີ້ ຖືວ່າເປັນອີກເຫດການຄັ້ງໜຶ່ງທີ່ສຳຄັນ ແລະ ເປັນການປາບປາມການສໍ້ລາດບັງຫຼວງ ເພື່ອເປັນການຮັກສາຄວາມສັກສິດຂອງກົດໝາຍ ແລະ ປົກປ້ອງຊັບສິນຂອງລັດບໍ່ໃຫ້ຮົ່ວໄຫຼ. ໃນວັນທີ 1 ກໍລະກົດທີ່ຜ່ານມາ, ສານປະຊາຊົນນະຄອນຫຼວງວຽງຈັນໄດ້ຕັດສິນຄະດີສໍ້ລາດບັງຫຼວງຄັ້ງໃຫຍ່ຈຳນວນສີ່ຄະດີ. ໂດຍຄະດີເຫຼົ່ານີ້ມີຜູ້ຖືກພົວພັນທັງໝົດ 17 ຄົນ, ເຊິ່ງໃນນີ້ມີອະດີດພະນັກງານລັດຖະກອນອາວຸໂສ, ຜູ້ບໍລິຫານລັດວິສາຫະກິດ ແລະ ນັກທຸລະກິດ. ສານໄດ້ຕັດສິນລົງໂທດຈຳຄຸກຕະຫຼອດຊີວິດຜູ້ຖືກຫາຢ່າງໜ້ອຍ 10 ຄົນ. ຜູ້ຖືກລົງໂທດໜັກໃນຄັ້ງນີ້ ປະກອບມີບຸກຄົນທີ່ສຳຄັນທີ່ມາຈາກຂະແໜງການກວດກາ, ການທະນາຄານ, ພະລັງງານ, ການຕ່າງປະເທດ, ລວມທັງນັກທຸລະກິດຕ່າງປະເທດ. ນອກຈາກໂທດຈຳຄຸກແລ້ວ, ສານຍັງໄດ້ສັ່ງຍຶດຊັບສິນ ເປັນຕົ້ນ ເງິນສົດ, ພາຫະນະ, ທີ່ດິນ, ບັນຊີທະນາຄານ ແລະ ຊັບສິນອື່ນໆ. ພ້ອມທັງໃຫ້ໃຊ້ແທນຄ່າເສຍຫາຍທາງດ້ານການເງິນຢ່າງຫຼວງຫຼາຍໃຫ້ແກ່ພາກລັດ ແລະ ຜ່ານການພິຈາລະນາທັງສີ່ຄະດີນີ້ ແມ່ນມີຄວາມຜິດຖານສໍ້ລາດບັງຫຼວງ, ການຮັບສິນບົນ, ການສວຍໃຊ້ໜ້າທີ່ຕຳແໜ່ງ, ການຍັກຍອກຊັບ, ການສໍ້ໂກງ ແລະ ການປອມແປງເອກະສານ ຢູ່ຕາມສະຖາບັນຫຼັກໆຂອງລັດ. ເຊິ່ງຄະດີທີໜຶ່ງ ການສໍ້ລາດບັງຫຼວງໃນກະຊວງການຕ່າງປະເທດ. ຜູ້ຖືກຫາ ນາງ ສຸກຄຸນທຳ ແກ້ວມະໂນ ອະດີດພະນັກງານກະຊວງການຕ່າງປະເທດ. ຄວາມຜິດ ຖືກຕັດສິນວ່າມີຄວາມຜິດໃນຂໍ້ຫາສໍ້ລາດບັງຫຼວງ ແລະ ປອມແປງເອກະສານ ຫຼັງຈາກສານພົບເຫັນວ່າໄດ້ຍັກຍອກເງິນ ແລະ ປອມແປງເອກະສານທາງການ. ໂທດທີ່ໄດ້ຮັບ ຕັດສິນຈຳຄຸກຕະຫຼອດຊີວິດ ແລະ ຖືກສັ່ງໃຫ້ຊົດໃຊ້ຄ່າເສຍຫາຍທາງແພ່ງໃຫ້ແກ່ກະຊວງ ເປັນເງິນ 6.5 ລ້ານບາດ ຫຼື ເກືອບ 200,000 ໂດລາສະຫະລັດ. ຄຳຕັດສິນນີ້ສະແດງໃຫ້ເຫັນເຖິງການເອົາໃຈໃສ່ທີ່ເພີ່ມຂຶ້ນຂອງສານໃນການຕ້ານການປອມແປງເອກະສານ ແລະ ການສວຍໃຊ້ສິດອຳນາດໜ້າທີ່ໂດຍບໍ່ຖືກຕ້ອງ ຢູ່ພາຍໃນບັນດາກະຊວງຂັ້ນສູນກາງ. ຄະດີທີສອງ ເຄືອຂ່າຍຮັບສິນບົນພົວພັນເຖິງແປດເຈົ້າໜ້າທີ່ລັດ. ຄະດີນີ້ແມ່ນເນັ້ນໃສ່ເຄືອຂ່າຍການຮັບສິນບົນທີ່ມີເຈົ້າໜ້າທີ່ແປດຄົນ ເຊື່ອມໂຍງກັບອົງການກວດກາແຫ່ງລັດ, ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຄະນະກວດກາພັກ ແລະ ອົງການກວດກາຈັດຕັ້ງອື່ນໆ. ເຈົ້າໜ້າທີ່ອາວຸໂສເຫຼົ່ານີ້ຖືກກ່າວຫາວ່າ ໄດ້ອຳນວຍຄວາມສະດວກໃຫ້ແກ່ການເຮັດທຸລະກຳທີ່ສໍ້ໂກງ, ສວຍໃຊ້ຕຳແໜ່ງໜ້າທີ່ ແລະ ເຮັດໜ້າທີ່ເປັນນາຍໜ້າໃນຂະບວນການຮັບສິນບົນ. ທ້າວ ສີທົນ ສຸລິຍະວົງ ອະດີດເຈົ້າໜ້າທີ່ອົງການກວດກາແຫ່ງລັດ SIA ຖືກຕັດສິນຈຳຄຸກຕະຫຼອດຊີວິດ. ທ້າວ ອອດ ພອນຊຽງດີ ອະດີດເຈົ້າໜ້າທີ່ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຖືກຕັດສິນຈຳຄຸກຕະຫຼອດຊີວິດ. ສ່ວນຜູ້ຖືກຫາອີກສາມຄົນໃນເຄືອຂ່າຍນີ້ແມ່ນໄດ້ຮັບໂທດຫຼຸດລົງມາ. ຄະດີອື່ນໆທີ່ພົວພັນເຖິງພະລັງງານ ແລະ ການທະນາຄານ, ໃນບັນດາຜູ້ຖືກສານຕັດສິນລົງໂທດທັງໝົດ ຍັງມີບຸກຄົນລະດັບບໍລິຫານ ແລະ ເຈົ້າໜ້າທີ່ຈາກພາກສ່ວນອື່ນໆ ເຊັ່ນ ທ້າວ ທອງເພັດ ດ້ວງເງິນ ອະດີດຜູ້ບໍລິຫານລັດວິສາຫະກິດໄຟຟ້າລາວ ຟຟລ EDL ແລະ ອະດີດຜູ້ບໍລິຫານ ຟຟລ EDL ອີກສີ່ຄົນ. ເຈົ້າໜ້າທີ່ສອງຄົນຈາກທະນາຄານສົ່ງເສີມກະສິກຳ, ທ້າວ ອະພິຊາດ ວັນນະກຸນ ນັກທຸລະກິດຊາວໄທທີ່ຖືກຕັດສິນຈຳຄຸກຕະຫຼອດຊີວິດເຊັ່ນກັນ, ຍ້ອນມີບົດບາດສຳຄັນໃນແຜນການສໍ້ລາດບັງຫຼວງໂຄງການເຂື່ອນໄຟຟ້ານ້ຳຕົກຂະໜາດໃຫຍ່. ການຕັດສິນຂອງສານປະຊາຊົນນະຄອນຫຼວງໃນຄັ້ງນີ້ ຖືເປັນການເຄື່ອນໄຫວຄັ້ງສຳຄັນໃນການປາບປາມການສໍ້ລາດບັງຫຼວງ ເພື່ອຮັກສາຄວາມສັກສິດຂອງກົດໝາຍ ແລະ ປົກປ້ອງຊັບສິນຂອງລັດບໍ່ໃຫ້ຮົ່ວໄຫຼ. ໄດ້ມີພິທີເຊັນສັນຍາການຮ່ວມມືທຸລະກິດລະຫວ່າງລັດວິສາຫະກິດການບິນລາວ ແລະ ບໍລິສັດ CIT MRO ຈຳກັດ. ໃນວັນທີ 2 ກໍລະກົດ 2026 ທີ່ໂຮງແຮມອາມາລີ ນະຄອນຫຼວງວຽງຈັນ ໄດ້ມີພິທີເຊັນສັນຍາການຮ່ວມມືທຸລະກິດລະຫວ່າງລັດວິສາຫະກິດການບິນລາວ ແລະ ບໍລິສັດ CIT MRO ຈຳກັດ ຫຼື ບໍລິສັດໃນເຄືອຂອງກຸ່ມບໍລິສັດທະວີຊັບ. ຕາງໜ້າເຊັນໂດຍແມ່ນທ່ານ ສະເຫຼີມ ໄຕຍະລາດ ຮັກສາການຜູ້ອຳນວຍການລັດວິສາຫະກິດການບິນລາວ ແລະ ທ່ານ ສຸກດາລາ ນໍລະແສງ ປະທານກຸ່ມບໍລິສັດທະວີຊັບ ຜູ້ອຳນວຍການບໍລິສັດ CIT MRO ຈຳກັດ. ໂດຍການໃຫ້ກຽດເຂົ້າຮ່ວມເປັນສັກຂີພະຍານຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ມີຫົວໜ້າກົມພົນລະເຮືອນ, ຮອງຜູ້ອຳນວຍການໃຫຍ່, ຮອງປະທານ, ຜູ້ອຳນວຍການກຸ່ມບໍລິສັດທະວີຊັບ, ຕາງໜ້າຈາກພາກລັດ, ເອກະຊົນ ແລະ ພະນັກງານທີ່ກ່ຽວຂ້ອງຂອງທັງສອງຝ່າຍ. ການເຊັນສັນຍາຮ່ວມມືທຸລະກິດໃນຄັ້ງນີ້ ຖືເປັນອີກບາດກ້າວໜຶ່ງທີ່ສຳຄັນຂອງການພັດທະນາການຮ່ວມມືທາງທຸລະກິດລະຫວ່າງສອງຝ່າຍ ທີ່ມີເປົ້າໝາຍຮ່ວມມືກັນໃນການບໍລິຫານຈັດການ ແລະ ຈັດຈຳໜ່າຍອາໄຫຼ່ເຮືອບິນຂອງບໍລິສັດ CIT MRO ຈຳກັດ ຢູ່ພາຍໃນ ແລະ ສົ່ງອອກໄປຕ່າງປະເທດ. ຄວາມຕ້ອງການຂອງຕະຫຼາດຜູ້ຊື້ ພ້ອມທັງການແລກປ່ຽນຂໍ້ມູນຂ່າວສານ ຄຽງຄູ່ກັບການພັດທະນາວຽກງານ MRO ໃຫ້ກາຍເປັນສູນກາງທາງດ້ານ MRO ແລະ ການຈຳໜ່າຍອາໄຫຼ່ເຮືອບິນໃນພາກພື້ນ, ວາງພື້ນຖານໃນການຮ່ວມມືຂະຫຍາຍໄປສູ່ການໃຫ້ບໍລິການຝຶກອົບຮົມ, ການສ້ອມແປງ, ການຈັດຫາອາໄຫຼ່ ແລະ ການລົງທຶນທາງດ້ານອຸດສາຫະກຳການບິນ. ພ້ອມດຽວກັນນີ້ກໍຍັງໄດ້ສືບຕໍ່ໃນການສຶກສາການຮ່ວມມືທາງດ້ານອື່ນໆເພີ່ມຕື່ມອີກໃນອະນາຄົດ. ຈຸດປະສົງທີ່ ອັນພວກເຮົາໄດ້ເຊັນສັນຍາໃນມື້ນີ້ເນາະ ກໍຄືພວກເຮົາໄດ້ມີການຮ່ວມມືນຳລັດວິສາຫະກິດການບິນລາວເນາະ ແລະ ທີ່ວ່າພວກເຮົາມີນີ້ແມ່ນເຄື່ອງອາໄຫຼ່ເນາະ ຢູ່ໃນສາງ ຢູ່ໃນທີ່ວັດໄຕຫັ້ນເນາະ. ເຮົາຈະເວົ້າເລື່ອງປະຫວັດຂອງບໍລິສັດ CIT MRO ສູ່ທ່ານຟັງກ່ອນເນາະ. ປະຫວັດຂອງ CIT MRO ແຕ່ກີ້ຫັ້ນເປັນຂອງຄົນຕ່າງປະເທດເນາະ ເປັນຜູ້ຖືຫຸ້ນ 100% ນະ. ພວກເຮົາໄດ້ມາເທກໂອເວີເອົາ ດຽວນີ້ເປັນຂອງຄົນລາວແລ້ວເນາະ ເປັນຂອງຄົນລາວ 100% ລະ. ຖືວ່າບໍລິສັດນີ້ເຮົາກະຢາກຜັກດັນໃຫ້ຫົວໜ່ວຍ MRO ທີ່ວ່າໃຫ້ມັນເຂັ້ມແຂງຢູ່ໃນລາວຂອງເຮົາຫັ້ນ ເພາະວ່າຈຸດແຂງຂອງເຮົາກໍຄືພວກເຮົາມີສາງໄວ້ເຄື່ອງ ແລ້ວທັງມີວັດຖຸ ກໍຄືເຄື່ອງອາໄຫຼ່ຫັ້ນເນາະ ທີ່ວ່າເຮົາສາມາດເວົ້າໄດ້ເລີຍວ່າເຄື່ອງອາໄຫຼ່ທີ່ເຮົາສະຕັອກປະໄວ້ຫັ້ນ ບໍ່ນ້ອຍໜ້າປະເທດອື່ນເນາະ ຢູ່ໃນອາຊີນີ້ ຖືວ່າພວກເຮົານີ້ບໍ່ສອງກໍສາມລະ ທີ່ວ່າເຄື່ອງອາໄຫຼ່ທີ່ມີຫຼາຍ. ສະເພາະເຄື່ອງອາໄຫຼ່ນີ້ມີຂອງ Airbus ແລະກັບ RTA ເນາະ. ຊ່ຽວຊານນີ້ ພວກເຮົານີ້ມັນມີທັງສາກົນ ແລະກະກັບລາວເຮົາ ເພາະວ່າໃນແຜນຂອງເຮົານີ້ຢາກສ້າງ MRO ນີ້ ກໍຄືສູນສ້ອມແປງ ແລະກະອາໄຫຼ່ນີ້ນະ ຢາກສ້າງຄົນລາວໃຫ້ມີ ເອີ້ນວ່າເປັນຊ່າງທີ່ມັນໄດ້ລະດັບສາກົນ ແລະ ເປັນຊ່າງທີ່ມີສີມື ແລະ ອາດຈະສ້າງໂຮງຮຽນອັນໜຶ່ງ ອັນນີ້ເປັນແຜນຂອງພວກເຮົາ ເພື່ອແປງຍົນໂດຍສະເພາະ ເພາະວ່າຢູ່ບ້ານເຮົານີ້ມັນບໍ່ມີຂະແໜງແປງຍົນເດ້ ແລ້ວຂະແໜງແປງຍົນນີ້ມັນທົ່ວໂລກໄດ້ໃຊ້ ເຮົາສົ່ງອອກຄົນໄປກໍໄດ້. ອັນນີ້ແມ່ນແຜນຂອງຍຸດທະສາດໜຶ່ງທີ່ວ່າຂ້າພະເຈົ້າຢາກເຮັດ. ການຮ່ວມມືໃນຄັ້ງນີ້ຈະເປັນການນຳມາເຊິ່ງຜົນປະໂຫຍດຮ່ວມກັນຢ່າງຍືນຍົງ, ເຊິ່ງບໍ່ພຽງແຕ່ເປັນການສ້າງລາຍຮັບໃຫ້ແກ່ຂອງທັງສອງຝ່າຍເທົ່ານັ້ນ, ຍັງເປັນການສ້າງລາຍຮັບເຂົ້າງົບປະມານໃຫ້ແກ່ພາກລັດຕື່ມອີກ. ນອກຈາກນີ້ຍັງຊ່ວຍເພີ່ມປະສິດທິພາບໃນການບໍລິຫານສິນຊັບ, ຫຼຸດຜ່ອນຕົ້ນທຶນ, ສ້າງມູນຄ່າເພີ່ມຈາກອາໄຫຼ່ທີ່ມີຢູ່ ແລະ ເສີມສ້າງຊື່ສຽງໃຫ້ແກ່ທັງສອງຝ່າຍ ກໍຄືສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄປຄຽງຄູ່ກັນ. ສື່ມວນຊົນລາວໄດ້ມີບົດບາດສຳຄັນໃນການໂຄສະນາເຜີຍແຜ່ແນວທາງນະໂຍບາຍຂອງພາກລັດໃຫ້ສັງຄົມໄດ້ຮັບຮູ້ໃນຫຼາຍດ້ານ, ໂດຍສະເພາະນັ້ນກໍແມ່ນທາງດ້ານການພັດທະນາເສດຖະກິດສັງຄົມ ແລະ ກໍເປັນຜູ້ທີ່ສ່ອງແສງ ແລະ ສະທ້ອນໃຫ້ເຫັນເຖິງຄວາມຈິງຂອງສະພາບການຕ່າງໆທີ່ເກີດຂຶ້ນທັງຢູ່ພາຍໃນ ແລະ ຕ່າງປະເທດ. ເນື່ອງໃນໂອກາດວັນສ້າງຕັ້ງສື່ມວນຊົນລາວຄົບຮອບ 76 ປີ ແລະ ຕ້ອນຮັບກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ທີ່ຈະໄຂຂຶ້ນໃນມໍ່ໆນີ້, ທ່ານ ຄຳໄພ ສົມຊະນະ ປະທານກຸ່ມບໍລິສັດຄຳໄພຊະນະ ໄດ້ກ່າວເຖິງບົດບາດສຳຄັນຂອງສື່ມວນຊົນລາວວ່າ, ສື່ມວນຊົນລາວເປັນກະບອກສຽງອັນສຳຄັນຂອງພັກ ແລະ ລັດຖະບານ ໃນການເຜີຍແຜ່ແນວທາງນະໂຍບາຍ, ກົດໝາຍ, ລວມເຖິງຂໍ້ມູນຂ່າວສານຕ່າງໆໄປສູ່ປະຊາຊົນ. ສື່ມວນຊົນຍັງເປັນຂົວຕໍ່ລະຫວ່າງປະຊາຊົນກັບລັດຖະບານ, ໂດຍນຳເອົາຄວາມຄິດເຫັນ, ຄວາມຕ້ອງການ ແລະ ບັນຫາຕ່າງໆໃນສັງຄົມ ສະເໜີຕໍ່ອົງການທີ່ກ່ຽວຂ້ອງ ເພື່ອຊອກຫາແນວທາງແກ້ໄຂ. ດັ່ງນັ້ນ, ສື່ມວນຊົນລາວໃນຍຸກໃໝ່ ຕ້ອງກຳແໜ້ນ ແລະ ເຊື່ອມຊຶມແນວທາງນະໂຍບາຍຂອງພັກ ແລະ ລັດຖະບານ, ໂດຍສະເພາະແນວທາງນະໂຍບາຍຕໍ່ກັບວຽກງານສື່ມວນຊົນໃນໄລຍະໃໝ່. ເຮັດຫຍັງຢູ່ປະເທດເຮົາ ຫຼືວ່າສົ່ງໄປ ອອກໄປທົ່ວໂລກ ສາມາດເຫັນໄດ້ເບິດເນາະ. ແລະ ສະນັ້ນສຳຄັນຫຼາຍຄວາມຮູ້ສຶກຂ້າພະເຈົ້າ. ຄັນຖ້າເຮົາບໍ່ອອກຂ່າວ ບໍ່ມີສື່ມວນຊົນນີ້ເປັນກະບອກສຽງໃຫ້ກະຈາຍຂ່າວ ກະຈາຍຄວາມ ເຮັດໄດ້ແນວໃດແດ່ຢູ່ໃນສັງຄົມ, ເຮັດໄດ້ຫຍັງຢູ່ແດ່ ບ້ານເຮົາ ເມືອງເຮົາ ແຂວງເຮົາ ປະເທດເຮົາ, ມັນຕ້ອງໄດ້ສະແດງອອກໃຫ້ຊາວໂລກ ໃຫ້ສັງຄົມເປັນອັນຮູ້ ຮັບຮູ້ເປັນວົງກວ້າງເນາະ. ການອອກຂ່າວເຮົາກໍເຫັນວ່າ ສື່ມວນຊົນ ຂ່າວໂທລະພາບເຮົາເນາະ ແຕ່ລະຊ່ອງກະ ຄືເວົ້າແລ້ວ ເຮົາພັກດຽວເດ້ເນາະ, ບໍ່ແມ່ນຊິຂ່າວອອກ ໂດຍທີ່ລຳພັງສາຊູສາຊາຍ ກໍເຫັນວ່າເພິ່ນຮັດກຸມໃນການກວດກາ ອອກຂ່າວໄປແລ້ວເຮັດແນວໃດມັນຊິມີປະໂຫຍດຕໍ່ບ້ານຕໍ່ເມືອງ ຕໍ່ພັກຕໍ່ລັດ ໂດຍບໍ່ແມ່ນຂ່າວປອມ ຂ່າວຫຼອກລວງ ຂ່າວແທ້ຂອງຈິງນະ. ຂ້າພະເຈົ້າກໍຄິດວ່າ ກໍດີໃຈຫັ້ນແຫຼະ ດີໃຈ ເພາະວ່າຂ້າພະເຈົ້າໄດ້ໃຫ້ເພິ່ນອອກຂ່າວ ໄດ້ໂຄສະນາ ໃນເມື່ອກ່ອນທ່ານຄຳໄພ ສົມຊະນະ ໃນປະທານກຸ່ມຄຳໄພຊະນະ ກໍບໍ່ມີໃຜຊິຮູ້ພໍເທົ່າໃດດອກ ກໍຍ້ອນສື່ມວນຊົນໂທລະພາບແຫ່ງຊາດນີ້ແຫຼະ ຂ່າວວົງກວ້າງອອກໄປ ຫຼາຍຄົນຮູ້ເຮົາ ຈາກຄົນຮູ້ໜ້ອຍຮູ້ເຮົາຫຼາຍຂຶ້ນ. ແລະໃນເມື່ອຄົນຮູ້ຫຼາຍຂຶ້ນແລ້ວເນາະ ເຮັດໃຫ້ໄດ້ພະຍາຍາມເອົາຄວາມຈິງໃຈ ຄວາມເຮັດແທ້ ສາມາດເປັນແບບຢ່າງໃຫ້ສັງຄົມ ເປັນແບບຢ່າງໃຫ້ພໍ່ແມ່ປະຊາຊົນເອົາໄປຜັນຂະຫຍາຍ ຕໍ່ຍອດເນາະ ອັນນີ້ມັນກໍບໍ່ສິ້ນສຸດ. ສື່ມວນຊົນລາວແມ່ນພາກສ່ວນໜຶ່ງທີ່ມີການພົວພັນຢ່າງສະໜິດແໜ້ນກັບການປະຕິວັດຂອງຊາດ, ໄດ້ມີການປະກອບສ່ວນຢ່າງໃຫຍ່ຫຼວງເຂົ້າໃນພາລະກິດຕໍ່ສູ້ເພື່ອຄວາມເປັນເອກະລາດ, ປົກປັກຮັກສາປະເທດຊາດບ້ານເມືອງ ແລະ ພັດທະນາປະເທດຊາດໃຫ້ຈະເລີນເຕີບໂຕ ຈົນມາຮອດປັດຈຸບັນ, ທັງເປັນກະບອກສຽງອັນສຳຄັນໃຫ້ແກ່ພາກລັດໃນການໂຄສະນາເຜີຍແຜ່ເຫດການສຳຄັນຕ່າງໆທີ່ເກີດຂຶ້ນ ທັງຢູ່ພາຍໃນ ແລະ ຕ່າງປະເທດ ໃຫ້ສັງຄົມໄດ້ຮັບຮູ້ຢ່າງທົ່ວເຖິງ ແລະ ທັນການ. ແລ້ວສິ່ງສຳຄັນທີ່ສຸດເນາະ ສື່ມວນຊົນນີ້ແມ່ນນຳເອົາແນວທາງຂອງພັກຂອງລັດຖະບານໄປເຜີຍແຜ່ຕໍ່ພໍ່ແມ່ປະຊາຊົນ ຕໍ່ສັງຄົມເນາະ ແນວໃດດີ ແນວໃດຖືກຕ້ອງ ແລະ ແມ່ນພັກລັດ ອາໄສສື່ມວນຊົນ ຂ່າວໂທລະພາບແຕ່ລະຊ່ອງນີ້ເປັນກະບອກສຽງໂຄສະນາເພື່ອວົງກວ້າງ ຄືຂ້າພະເຈົ້າເວົ້າ ອັນນີ້ແມ່ນສຳຄັນທີ່ສຸດ ຄືບໍລິສັດກຸ່ມຄຳໄພຊະນະຈະມາມື້ນີ້ໄດ້ ກໍແມ່ນເອົາແນວທາງຂອງພັກຂອງລັດນີ້ແຫຼະມາຜັນຂະຫຍາຍ ໃນເມື່ອສຳເລັດແລ້ວກໍໂທລະພາບນີ້ແຫຼະ ສື່ມວນຊົນແຫຼະ ຕິດຕາມຂ່າວ ອອກໄປທາງອາກາດໃຫ້ຫຼາຍຄົນຮັບຮູ້ເນາະ ອັນນີ້ແມ່ນສຳຄັນຫຼາຍແຫຼະ ພີ່ນ້ອງເອີຍ ລູກຫຼານເອີຍ ທຸລະກິດທຸກພາກສ່ວນ ແລະ ສະນັ້ນພວກເຮົາພະຍາຍາມທຸກຊ່ອງ ທຸກພາກສ່ວນ ທຸກທຸລະກິດ ແລະ ຮ່ວມໄມ້ຮ່ວມມືນຳສື່ມວນຊົນນີ້ແຫຼະ ອອກຂ່າວແຫຼະ ເຮົາເຮັດໄດ້ນ້ອຍ ເຮົາກໍອອກຂ່າວນ້ອຍ ເຮົາເຮັດໃຫຍ່ກໍອອກຂ່າວໃຫຍ່ ເຮົາບໍ່ຄິດວ່າ ໂອ້ ອອກຂ່າວແລ້ວຢ້ານເສຍລັບຈັ່ງຊັ້ນຈັ່ງຊີ້ ເພາະຈິດໃຈຂ້າພະເຈົ້າບໍ່ໄດ້ຄິດ ເພາະເຮົາບໍ່ໄດ້ເຮັດຜິດເດ້ເນາະ ເຮົາຢາກເອົາຄວາມດີເຮົານີ້ ຄວາມເຮັດໄດ້ເຮົານີ້ເຜີຍແຜ່ໃຫ້ສັງຄົມຮັບຮູ້. ທ່ານ ຄຳໄພ ສົມຊະນະ ຍັງໄດ້ກ່າວຕື່ມອີກວ່າ ກອງປະຊຸມໃນຄັ້ງນີ້ ນອກຈາກຈະເປັນການທົບທວນຄືນ ແລະ ຕີລາຄາສູງເຖິງບົດບາດຂອງສື່ມວນຊົນໃນໄລຍະຜ່ານມາແລ້ວ, ຍັງຈະເປັນບາດລ້ຽວອັນສຳຄັນໃນການພັດທະນາສື່ມວນຊົນໃນຍຸກໃໝ່, ຍຸກປັນຍາປະດິດ ຫຼື AI ເຂົ້າໃນການຈັດຕັ້ງປະຕິບັດການເຄື່ອນໄຫວຂອງສື່ມວນຊົນ ໃນການເຮັດໜ້າທີ່ເຜີຍແຜ່ແນວທາງນະໂຍບາຍຂອງພັກ, ລັດ ໃຫ້ສັງຄົມໄດ້ຮັບຮູ້ໃນຫຼາຍຊ່ອງທາງດ້ວຍຄວາມວ່ອງໄວຂຶ້ນກວ່າເກົ່າ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລະ ພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວນີ້ ທາງໂຄສົກທັງສອງພ້ອມກັບທີມຂ່າວເຊົ້າລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.